ເຂດເລືອກຕັ້ງທີ 17 ແຂວງອັດຕະປື ມີຈຳນວນຜູ້ສະໝັກ 10 ທ່ານ, ເລືອກເອົາເຈັດທ່ານ. ໜຶ່ງ ທ່ານ ບຸນເຖິງ ດວງສະຫວັນ ກຳມະການສູນກາງພັກ ເລຂາຄະນະພັກແຂວງອັດຕະປື. ສອງ ທ່ານ ພົນຈັດຕະວາ ສຸລິໄຊ ພິຈິດ ກຳມະການສຳຮອງສູນກາງພັກ ຮອງຫົວໜ້າຫ້ອງວ່າການກະຊວງປ້ອງກັນປະເທດ. ສາມ ທ່ານ ລິດຕາ ຂັດທິຍະ ກຳມະການປະຈຳພັກກະຊວງ ຮອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ. ສີ່ ທ່ານ ພູວັນ ພົມມະຈັນ ກຳມະການປະຈຳພັກແຂວງ ຄະນະປະຈຳສະພາປະຊາຊົນແຂວງ ຮອງປະທານສະພາປະຊາຊົນແຂວງ ສະມາຊິກສະພາປະຊາຊົນແຂວງຊຸດທີສີ່. ຫ້າ ທ່ານ ກົງໃຈ ສີດາວົງ ກຳມະການພັກແຂວງ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ. ຫົກ ທ່ານ ນາງ ແສງອະລຸນ ວົງສາທິການ ຄະນະພັກຮາກຖານ ກຳມະການປະຈຳສະພາປະຊາຊົນແຂວງ ຫົວໜ້າຫ້ອງວ່າການສະພາປະຊາຊົນແຂວງ ສະມາຊິກສະພາແຂວງຊຸດທີສີ່. ເຈັດ ທ່ານ ນາງ ອ່ອນໃສ ມຽງລະວັນ ກຳມະການພັກແຂວງ ຫົວໜ້າອຳນວຍການໂຮງຮຽນການເມືອງ ແລະ ການປົກຄອງແຂວງ. ແປດ ທ່ານ ຄຳໝັ້ນ ສີສະໝຸດ ກຳມະການພັກແຂວງ ຫົວໜ້າພະແນກສາທາລະນະສຸກແຂວງ. ເກົ້າ ທ່ານ ພັນເອກ ບຸນເລີດ ແກ້ວພຸດທະວົງ ຮອງເລຂາຄະນະພັກ ຮອງກອງບັນຊາການ ປກສ ແຂວງ. 10 ທ່ານ ໄຊພອນ ໄຊສະຫວ່າງ ຮອງຫົວໜ້າຫ້ອງວ່າການແຂວງ.